ສະບາຍດີ. ໃຫ້ຫຍັງອີກແລ້ວບັດນີ້? ດີໃຈ. ເອົາ ດີເດີ ທາງຊ່ອງບ່າວບຸນສາລະວັນເນາະ. ລາວດີໃຈ ນ້ອງນ້ຳຖາມລາວວ່າ ຄືເຮືອນເສັດສິ້ນ ຄືທຸກສິ່ງທຸກຢ່າງນະເນາະ. ໄປໃຫ້ໃນບ້ານບໍ່? ແມ່ນ. ອໍ ໃຫ້ອ້າຍເຈົ້າກໍໄດ້ລະວ່າ ໂດຍ ໃຫ້ອ້າຍເຮັງກັນເນາະ. ໂດຍ. ບໍ່ໄດ້ໄງ ເຊັນອະນຸມັດຈາກໃນບ້ານເນາະ. ແມ່ນ. ພີ່ນ້ອງເອີຍ ຕຳຕາ. ເຊັນຊື່ແລ້ວບໍ່? ຫຶ ເຊັນໃຫ້ເພິ່ນ ເພິ່ນຈັກຢູ່ດອກນ້ອງເອີຍ. ໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ ແລະ ຂອບໃຈທາງບ່າວຍາວນຳເດີ ຂໍໃຫ້ ຝົນຕົກເນາະພີ່ນ້ອງເນາະ ມື້ເຊົ້ານີ້ ມື້ວານເນາະພີ່ນ້ອງເອີຍ. ເອົາ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນພີ່ນ້ອງເອີຍ. ບໍ່ວ່າຊິເປັນພໍ່ແມ່ພີ່ນ້ອງຝັ່ງໄທ ຫຼື ຝັ່ງລາວພີ່ນ້ອງເອີຍເນາະ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ມາພໍ້ມາເຈີກັບບ່າວຍາວໃນຕອນນີ້ ພໍ່ແມ່ພີ່ນ້ອງເອີຍ ທາງບ່າວຍາວເອງກໍມາຢູ່ເຮືອນຊານນ້ອງນ້ຳອີກຄືເກົ່າຄືເດີມເນາະ ພີ່ນ້ອງເອີຍ. ເພີ່ມເຕີມຄືຊ່າງໄຟເພິ່ນມາເນາະ ພີ່ນ້ອງເອີຍ ແຕ່ວ່າເດ້ ພໍດີທາງບ່າວຊຽງມາພໍດີ ພີ່ນ້ອງເອີຍ ຄືທາງບ່າວຍາວກໍມີທາງຜູ້ໃຫຍ່ເພິ່ນສົ່ງເງິນມາເຂົ້າໄຟຄືກັນເນາະ ແລ້ວກໍທາງບ່າວຊຽງ ພີ່ນ້ອງເອີຍເນາະ ກະມາມີຜູ້ໃຫຍ່ຄືກັນພີ່ນ້ອງເອີຍ ໄຟກັບໄຟຕຳກັນບາດນີ້ພີ່ນ້ອງເອີຍເນາະ. ກະບໍ່ເປັນຫຍັງພີ່ນ້ອງເອີຍ ໃຜເຂົ້າກໍໄດ້ເນາະ ບ່າວຍາວເຂົ້າກໍໄດ້ ຫຼືວ່າທາງບ່າວຊຽງເຂົ້າກໍໄດ້ເນາະ ສ່ວນເງິນທີ່ເຫຼືອກໍໄປເຮັດຢ່າງອື່ນກໍໄດ້ພີ່ນ້ອງເອີຍເນາະ ແຮ່ງມີມາຫຼາຍກໍແຮ່ງດີຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຊິເຂົ້າໄປຫາລາວກ່ອນພີ່ນ້ອງເອີຍ ອັນລາວມາແລ້ວເນາະ ແລ້ວກໍຕົກລົງ ລົງລາຄາກັນຫັ້ນແຫຼະພີ່ນ້ອງເອີຍ ໃນຕອນນີ້ເນາະ. ໄປ ກ່ອນອື່ນກໍບ່າວຍາວກໍຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ຊື່ວ່າໃນນາມວ່າພອນພຸດເນາະ ທີ່ໄດ້ໂອນເງິນມາ 10,000 ບາດ ເພື່ອໃຫ້ເຂົ້າຟືນເຂົ້າໄຟທາງນ້ອງນ້ຳເນາະ. ຂອບບຸນຂອບຄຸນຫຼາຍໆເດີ ຂໍໃຫ້ເພິ່ນຢູ່ດີມີແຮງ. ຂອບບຸນຂອບຄຸນທັງ FC ເບິດທຸກທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມເນາະ. ເພີ່ມເຕີມຄືບັນຍາກາດດີມື້ນີ້ພີ່ນ້ອງເອີຍ. ໄປ ໃຫ້ອີກແລ້ວພີ່ນ້ອງເອີຍ ນ້ອງນ້ຳເນາະ. ລົງຂ້າມໄຟບໍ່? ໂດຍ ໃຫ້ຫຍັງເດ້ນ້ອງນ້ຳເອີຍເນາະ. ໂດຍ ຂຶ້ນໄປເບິ່ງນ້ອງນ້ຳກ່ອນໄດ້ຊະເນາະ. ຈັກໜ້ອຍລົງມານຳເດີ ລົມນຳ. ອໍ ຝົນຕົກບໍ່? ຝົນຫຍັງນີ້? ຫຍັງຫັ້ນນະ? ໃຫ້ອີກແລ້ວ. ສະບາຍດີ. ໃຫ້ຫຍັງອີກແລ້ວບາດນີ້? ດີໃຈ. ເອົ້າ ດີໃຈເຫັນບ່າວຍາວມາ. ຮະ? ເຫັນບ່າວຍາວມາດີໃຈ. ອັນນີ້ເວົ້າດີຄືບໍ່ຫຼໍ? ດີໃຈ. ອັນນີ້ຈະເວົ້າເສີມບໍ່? ໂອ້ ສະບາຍດີເດີ ທາງຊ່ອງບ່າວບຸນສາລະວັນເນາະ. ລາວດີໃຈ ນ້ອງນ້ຳຖາມລາວວ່າ ຄືເຮືອນເສັດສິ້ນ ຄືທຸກສິ່ງທຸກຢ່າງນະເນາະ ໃຫ້ມາເຫັນ ໃຫ້ມານັ່ງປ່ວຍ ນັ່ງຍ່ຽງເຮືອນເຈົ້າຂອງ ບໍ່ຄິດວ່າເຈົ້າຂອງຊິມີໃນມື້ນີ້. ນ້ອງນ້ຳຢາກອອກຄວາມດີໃຈນີ້ແຫຼະ. ດີໃຈແຮງຕິເນາະ. ໂດຍ. ຄືວ່າມື້ວານນີ້ທາງບ່າວຊຽງມາແຈ້ງຂ່າວດີບໍ່? ໂດຍ. ແຈ້ງຄ່າຟືນຄ່າໄຟບໍ່? ໂດຍ. ບໍ່ ບ່າວຍາວແລ້ວແຈ້ງ. ບ່າວຍາວມາແຈ້ງແລ້ວ ລາວກໍບອກບ່າວຊຽງແລ້ວ ບ່າວຍາວແຈ້ງເລື່ອງໄຟແລ້ວ. ບໍ່ຍາກດອກໂຕນັ້ນນະ ໃຜເຂົ້າກໍໄດ້ ເພາະວ່າຫ້ອງນ້ຳຫ້ອງໃນນ້ອງເພິ່ນກໍບໍ່ທັນໄດ້ມີເນາະ. ຈຸດຫຼັກສຳຄັນນັ້ນແຫຼະພີ່ນ້ອງ ຈຸດຫຼັກອະນາໄມຄື ຫ້ອງນ້ຳ. ເຮົາມີເຮືອນງາມເນາະ ຊິມາກິນກຸ້ມໆ ຊ່ອຍມາ ແຂກຄົນມານີ້ກະ ບໍ່ຄັກປານໃດເດ້ຕິ ຄັກປານໃດ. ກໍຈຳເປັນຫັ້ນແຫຼະເນາະ ໄປໄກໆເອົາເນາະ. ແລ່ນພຸ້ນນະ ຈົນສຸດສາຍຕາພຸ້ນນະເນາະ. ໂດຍ. ມີບໍ່ ບາງເທື່ອແລ່ນບໍ່ທັນ ມີບໍ່? ມີ ມັນຕ້ອງມີແຫຼະ ຄົນເຮົາ ແບບວ່າ ໂອ້ຍ ເຮົາເດີ ໂອ້ຍ ນີ້ ບໍ່ ຄ່າສົ່ງມີບໍ່? ຂໍໂທດ ມີ ຕະຫຼົກໃຫ້ນ້ອງຫົວເພິ່ນ ໃຫ້ນ້ອງຫົວແດ່ພີ່ນ້ອງ. ຕ້ອງເຄີຍແຫຼະ ຂ້ອຍວ່າ ຕ້ອງເຄີຍມີແຫຼະ. ເຈົ້າເຄີຍບໍ່? ເຄີຍ ຂ້ອຍ ເຄີຍຂ້ອຍເຈົ້າກໍເນາະ. ເຄີຍ ແຕ່ໃຫຍ່ປັດຈຸບັນນີ້ກໍຍັງເຄີຍ. ມັນໄວດີເນາະ. ແມ່ນ ແລ່ນໄປເຂົ້າຫ້ອງນ້ຳບໍ່ທັນນະ ພີ່ນ້ອງເອີຍ ເວົ້າຂໍໂທດພີ່ນ້ອງເອີຍ ຖອດຖິ້ມເລີຍກາງເກງໃນນະ. ເອົາ ວ່າຊິໃສ່ເນາະ ຖອດແລ້ວກໍໃສ່ຖົງຢາງມາໄປຖິ້ມຖັງຂະຫຍະເລີຍ. ເຄີຍ ບໍ່ຍາວ ເຄີຍເລື້ອຍ ພີ່ນ້ອງ ເລື້ອຍ ເພາະວ່າກິນສົ້ມເດ້ເນາະ ກິນສົ້ມກິນນ້ຳ. ໂອ້ ດີໃຈຕິ. ໂດຍ. ເຮືອນເປັນຈັ່ງໃດ ຝົນຕົກວານນີ້ ຝົນຕົກບໍ່ ຄືເຈົ້າຫົດນ້ຳນີ້? ຫົດນ້ຳ ເພິ່ນລ້າງເດ້ບໍ່ຍາວ. ອໍ ລ້າງເຊັດເບິດ ນ້ອງເຊັດເບິດແຖວນີ້. ແຕ່ 6 ໂມງເຊົ້າພຸ້ນລະວ່າ. ເພາະບໍ່ຍາວບອກນ້ອງເພິ່ນເດ້ວ່າ ຖ້າຢາກໃຫ້ມັນງາມມັນເຫຼື້ອມນັ້ນ ນ້ອງເອົາຜ້າເຊັດເອົາເດີວ່າ ເອົານ້ຳຫົດເອົາ ມັນຈັ່ງຂີ້ຝຸ່ນບໍ່ເກາະ ມັນຈັ່ງງາມວ່າເນາະ. ນຶກວ່າຫຼິ້ນສົງການ. ໄປຊິຫຼິ້ນສົງການຄົນດຽວ. ສົງການໃກ້ຊິຮອດມາແລ້ວນີ້ເນາະ ພີ່ນ້ອງ. ຄືນ້ອງນ້ຳ ທາງບ້ານເຈົ້ານີ້ແບບວ່າ ຖືບໍ່ ແບບວ່າເຮົາຊິຂຶ້ນເຮືອນໃນເດືອນນັ້ນເດືອນນີ້ ຖືບໍ່? ຂຶ້ນເຮືອນຍາມເດືອນ 4 ເດືອນ 4 ເຂົາຂຶ້ນຄືກັນ ເດືອນ 4 ເຂົາກໍຂຶ້ນ. ຫາກແຕ່ວ່າຕາມເຮົາຄຸຍ ຕາມທີ່ຄຸຍກັນໄວ້ກະວ່າເດືອນນີ້ເດ້ ບ່າວບຸນວ່າແລ້ວນີ້ກໍວ່າຫາມື້ຫາຍາມຂຶ້ນແລ້ວລະ ເລື່ອງນ້ອງເພິ່ນນີ້ ມີແຕ່ວ່າອາດຊິຂຶ້ນມາລອບໜ້າເດ້ເນາະ ຂຶ້ນມາລອບໜ້າ ມີແຕ່ວ່າໃຫ້ນ້ອງເພິ່ນຫາມື້ຫາຍາມແລະປຶກສາກັນເບິ່ງເນາະ ກັບທີມງານພີ່ນ້ອງເບິດຄູ່ສູ່ທຸກຄົນ ໝູ່ຊິເອົາແນວໃດເນາະ ຊິອັນຂຶ້ນເລີຍບໍ່ ຫຼືວ່າແນວໃດເນາະ. ກໍແລ້ວຂຶ້ນຢູ່ເພິ່ນນອນແລ້ວເນາະ. ໂດຍ. ໄດ້ເຮືອນງາມມັນກໍຕ້ອງມານອນແລ້ວ. ແນວມັນແຫຼະເນາະ ພີ່ນ້ອງເອີຍ. ເອົາ ດີໃຈນຳຫຼາຍນ້ອງເດີ. ທາງໃນນ້ອງກໍລ້າງບໍ່? ຍັງ. ອໍ ແຕ່ທາງບ່າວບຸນຊິໄປກ່ອນເດີ. ໂດຍ ໂດຍ. ເລີ່ມມາອີກແລ້ວເນາະ. ອັນພາຍຸບໍ່? ພາຍຸ ຄືກັນ ຊຶກ ຂ້າຊຶກມາແລ້ວ. ຊ່ວງນີ້ກະເປັນກຳລັງໃຈເນາະພີ່ນ້ອງເອີຍ ອັນ ຄືເຫັນໃນຂ່າວຫັ້ນແຫຼະພີ່ນ້ອງເອີຍເນາະ ມີການສູນເສຍຫຼາຍພີ່ນ້ອງເອີຍ ພີ່ນ້ອງທາງຝັ່ງໄທເຮົາກະເນາະ ຖືວ່າອັນທີ່ມາແຜ່ນດິນໄຫວມາແລກໆນີ້ມາຈາກພະມ້າ ພະມ້າແມ່ນບໍ່? ຈັ່ງວ່າເດີ ພີ່ນ້ອງ ບ່າວຍາວກໍບໍ່ຮູ້ຄືກັນເນາະ ພີ່ນ້ອງຄອມເມັນມາບອກກັນເດີພີ່ນ້ອງເດີ ວ່າມາຈາກທາງໃດເນາະ ແຕ່ວ່າບ່າວຍາວໄດ້ຍິນແວ່ວໆວ່າມາຈາກທາງພະມ້າກ່ອນ ແລ້ວກໍຈັ່ງເຂົ້າມາໄທ ແລ້ວກໍໄດ້ຍິນແວ່ວໆວ່າຢູ່ວຽງຈັນກໍມີກັນນະພີ່ນ້ອງ ທາງລາວ ແມ່ນ ລາວເຮົານີ້ ເພາະວ່າກໍຕິດຢູ່ເນາະ. ແບບວ່າຄວາມແຮງຂອງແຜ່ນດິນໄຫວຫັ້ນນະ ຕຶກຢູ່ເນາະ ວຽງຈັນກໍຄົງສຶກຢູ່ເນາະ. ເອົາ ມີແຕ່ໃຫ້ທາງບ່າວຍາວລົມນຳນ້ອງເພິ່ນຖ້າເດີ ດຽວເພິ່ນກໍໄປຂ້າຊຶກກ່ອນເນາະ. ສະບາຍດີ ສະບາຍດີ ສະບາຍດີ. ຊຶກມາລະພີ່ນ້ອງ ນັ່ງກິນເຂົ້າກິນ. ໂດຍ ໂດຍ ເດີ ໂອ້ ສະບາຍດີ ສະບາຍດີພີ່ນ້ອງເນາະ ເປັນກຳລັງໃຈໃຫ້ນ້ອງເພິ່ນພີ່ນ້ອງເນາະ. ແຕ່ວ່າໃສ ອັນ ລົງໄປຫາຊ່າງໄຟເຮົາພຸ້ນໄດ້ປະ? ເນາະ. ລົງໄປ ພໍດີລາວນັ່ງຖ້າຢູ່ຂ້າງລຸ່ມພີ່ນ້ອງເອີຍເນາະ. ລະວັງໂທລະສັບຕົກນະ. ໃສ່ແວ່ນຕາກ່ອນ ຊິໄດ້ລໍ ບໍ່ ແມ່ນຫຍັງ ໃຜຢຽບຂີ້ຂຶ້ນມາ? ບໍ່ໄລ່ບໍ່? ເກີບໃຜວະ? ເກີບໃຜວະ? ບໍ່ ມັນແມ່ນຂີ້ບໍ່? ຂີ້ດິນບໍ່? ມາ ສະບາຍດີເດີອ້າຍເດີ. ໂດຍເນາະ ອ້າຍຄົນເກົ່າຄົນເດີມ ພີ່ນ້ອງເອີຍເນາະ. ມາແຕ່ເຊົ້າແລ້ວບໍ່ອ້າຍ? ແມ່ນ. ມາຖ້າແຕ່ເຊົ້າແລ້ວບໍ່? 8 ໂມງ. ລາວເຫັນຢູ່ບໍ່? ເຫັນຢູ່. ນ້ອງນ້ຳເຫັນ ຍັງມາອີກເນາະ. ຝົນຊິຕົກແລ້ວເນາະພີ່ນ້ອງເອີຍ. ມາແຕ່ 8 ໂມງຕິ? ແມ່ນ. ວ່າແນວຊິໃຫ້ເຈົ້າມາດຶງເບິ່ງໄຟເບິ່ງຫຍັງໃຫ້ນີ້ແຫຼະ. ອັນ ຕົກລົງລາຄາເທົ່າໃດຫັ້ນນະ? ອໍ ເມື່ອກີ້ນີ້ 5 ລ້ານ. ສະເປະຢູ່ເດ້ພີ່ນ້ອງເອີຍເນາະ. ຕາມ ເອົາທຸກທີ່ ເອົາລະບົບດຽວ. ຮະ? ວ່າເອົາລະບົບດຽວແຕ່ພຸ້ນເດ້. ເອົາມາແຕ່ລະບົບດຽວແຕ່ຢູ່ພຸ້ນເລີຍ. ຄືອັນການໄຟຟ້ານີ້ມັນເຈົ້າເບິດໄດ້ບໍ່ນີ້ນະ? ແມ່ນ ອັນເຂດນີ້ ໃສກໍໄດ້. ບໍ່ ເຂດນີ້ເຂດເມືອງນອງ ເຈົ້າເບິດໄດ້ບໍ່? ເຮັດຢູ່ໃສກໍໄດ້. ອໍ ເຂດໃດກໍໄດ້. ເພາະວ່ານັບຕັ້ງແຕ່ມາແຕ່ບ້ານເກ້ງຈອງພຸ້ນເດ້ພີ່ນ້ອງເອີຍ ອ້າຍລາວຄົນເດີມ ທີ່ມານີ້ເນາະ. 5 ລ້ານຕິ ອ້າຍຕິ? ຈ້ະ. ກໍຊ່ຳກັນພີ່ນ້ອງ ເພາະວ່າເສົາມັນບໍ່ໄດ້ໄກເນາະ. ອ້າຍໃຫ້ຫຼອດໄຟຈັກຫຼອດນະ? ສອງ. ໃຫ້ສາມກໍບໍ່ໄດ້ບໍ່? ເບິ່ງຫັ້ນແຫຼະ ຈະຊື້ເພີ່ມອີກຫ້ອງສອງຫ້ອງບໍ່? ສອງຫ້ອງຕໍ່ສອງອັນກະດານ ຊື້ເພີ່ມອີກ. ສົມມຸດວ່າເຮົາຊິໃສ່ເພີ່ມ ຊື້ເພີ່ມອີກສາມຫຼອດນີ້ເນາະ ເຮົາຕ້ອງຊື້ຫຍັງອີກນະ? ຊື້ຫຼອດໄຟ. ຊື້ແຕ່ຫຼອດໄຟບໍ່? ກັບສາຍໄຟເທົ່ານັ້ນ. ສາຍໄຟນຳເຈົ້າກໍບໍ່ມີບໍ່? ແຖມໃຫ້ລະເປັນຫຍັງ? ເອີ ບໍ່ຍາກດອກ ຄັນມັນເຫຼືອນະ ແຕ່ມັນບໍ່ເຫຼືອນະ. ເອີ ຊື້ແຕ່ຫຼອດໄຟໃຫ້ບໍ່ໄດ້ບໍ່ນະ? ຄັນມັນເຫຼືອກໍໄດ້ ບໍ່ຍາກ. ເອີ ແຕ່ມັນບໍ່ພໍນະ. ເອີ ອັນໃສ່ຫຼອດຕາລາງອັນໜຶ່ງເນາະ ຢູ່ຫ້ອງສອງຫຼອດພີ່ນ້ອງ ແລ້ວກໍໝ່ອງນີ້ອີກຫຼອດໜຶ່ງເນາະ. ລວມເປັນຫ້າ. ລວມເປັນຫ້ານະເນາະ. ມື້ໃດນະ? ເອີ ເວົ້າບໍ່ໄດ້ນະ ຕ້ອງຖາມເຕີມມາຫາຢູ່. ອໍ ແຕ່ວ່າຄັນວ່າຕົກລົງນີ້ ຊິໃຫ້ຈັບກາ ໃຫ້ນາງຈັບກາໃຫ້ ບ້ານ. ມີແຕ່ວ່າລົງໂລດແຫຼະເນາະ. ແມ່ນ. ບັດນີ້ຖ້າວ່າລົງແລ້ວ ເຮົາບໍ່ຢູ່ເດ້ຊະ ບໍ່ໄດ້ຍາກບໍ່ເລື່ອງເງິນ. ບໍ່ຢູ່ກໍເຂົ້າຢູ່ໃນເຮືອນນີ້. ບໍ່ໄດ້ຍາກລະວະ. ແມ່ນ ແບບເຮົາມາລະ ເຮົາມາ ອ້າຍຈະມາເອົາກໍໄດ້ລະວະ. ແມ່ນ. ລົງແລ້ວ ມີແຕ່ວ່າດຳເນີນການນັ້ນແຫຼະເນາະ. ແມ່ນ. ເອີ ດຳເນີນການ ດຽວເຮົາຊິຊື້ຫຼອດໄຟມາໃຫ້ນ້ອງນ້ຳ ສາມຫຼອດພີ່ນ້ອງເອີຍເນາະ. ເພິ່ນໃຫ້ແຕ່ສອງຫຼອດນັ້ນແຫຼະເນາະ ກໍປົກກະຕິເພິ່ນແຫຼະ. ຖືວ່າມັນບໍ່ໄກປານໃດເນາະ. ຄຳຄືກໍລະນີເສົາຕົວນັ້ນນີ້ເທົ່າໃດນີ້? ຄຳດຶງມາແຕ່ເສົາຕົວນັ້ນ ແມ່ນ ປະມານ 6 ລ້ານປາຍພຸ້ນແຫຼະ. ຕົວນີ້ມັນເສົາໃກ້ນີ້ເນາະ 7 ລ້ານພຸ້ນແຫຼະ. ກໍຖືວ່າທຳມະດາຢູ່ພີ່ນ້ອງເອີຍເນາະ ເພາະວ່າລາວກໍເອົາຊ່ຳ ເອົາລາຄາເດີມ ລາຄາເດີມເນາະ ທີ່ຜ່ານມາ. ເອີ ມີແຕ່ເລີ່ມດຳເນີນການເລີຍກໍໄດ້ອ້າຍເອີຍເນາະ. ຈ້ຳຕາເລີຍເນາະ ລົງເລີຍ. ແຕ່ວ່າເຮົານັ້ນ ບາງເທື່ອເຮົານັ້ນ ບໍ່ຄື ມື້ອື່ນເຮົາເມືອບ້ານເດ້ ກໍບໍ່ເປັນຫຍັງເນາະ. ບໍ່ເປັນຫຍັງ ບໍ່ເປັນຫຍັງດອກ ເພາະເຮືອນນ້ອງນ້ຳກໍຢູ່ນີ້ຢູ່ເນາະ. ເອີ ບໍ່ມີເງິນຈ່າຍເພິ່ນກໍດຶງອອກເທົ່ານັ້ນແຫຼະພີ່ນ້ອງເອີຍ. ເພາະວ່າເຮົາຊິເມືອບ້ານມື້ອື່ນນີ້ແຫຼະ ພີ່ນ້ອງເອີຍເນາະ. ບໍ່ແມ່ນມື້ອື່ນກໍມື້ຮືນີ້ແຫຼະ. ຊິເອົາ ອ່ານຫຍັງມາ ນີ້ຂອງນ້ອງນ້ຳບໍ່? ຈຳເດີ ຂອງບໍ່ໄດ້ຕົວໃດ. ຈຳໄດ້ ມັນຄືກັນຄັບ. ໂຮງງານໄປຈັບປາຢູ່ໃນບ້ານນີ້ນະ. ເຮັດຈັ່ງໃດບາດນີ້ ວິທີເພິ່ນເອົາເຂົ້າໄປ ເຊັນບໍ່? ເອົາ ເຊັນຊື່. ໃຜເຊັນ? ເຮົາເຊັນບໍ່? ຄືນ້ອງນ້ຳ. ອໍ ເພິ່ນຈັບກາໃຫ້ ໃຫ້ນາຍບ້ານຈັບກາໃຫ້ຢູ່ໃນນີ້ ແລ້ວບໍ່ໃສ່ວັນທີກໍໄດ້ ໃຫ້ ໃຫ້ນ້ອງນ້ຳບໍ່? ໃຫ້ນ້ອງນ້ຳໄປໃຫ້ນາຍບ້ານບໍ່? ແມ່ນ. ອໍ ໃຫ້ອ້າຍເຈົ້າກໍໄດ້ລະວ່າ ໃຫ້ອ້າຍເຮງອະເນາະ. ໂດຍ. ຈັບກາ. ບໍ່ໄດ້ໄງ ເຊັນອະນຸມັດຈາກນາຍບ້ານເນາະ. ແມ່ນ. ເອີໆໆ ພີ່ນ້ອງເອີຍ ຕຳຕາ. ເຊັນຊື່ແລ້ວບໍ່? ຫຶ? ເຊັນໃຫ້ເພິ່ນ ເພິ່ນຈັກຢູ່ດອກນ້ອງເອີຍ. ເຊັນແບບນີ້ ແລ້ວກໍເຈົ້າກາແບບນີ້. ເຈົ້າກໍຖ່າຍຮູບໄປເນາະ. ອັນນີ້ຄືໃບຕົວຢ່າງບໍ່? ເອີ. ເຂົາຮູ້ຈັກດອກນາຍບ້ານນະ. ເຂົາເຄີຍຢູ່ດອກ. ໂອ້ ເຂົ້າມາໃນບ້ານບໍ່ຈັກກໍຈັກຊິວ່າແຫຼະພີ່ນ້ອງເນາະ. ນາຍບ້ານກໍບໍ່ຮູ້ຈັກ. ເອີ ເງິນນາຍບ້ານ. ເອີ ມີໃບດຽວເນາະ. ແມ່ນ. ເອີ ແຕ່ວ່າມື້ອື່ນນີ້ຍັງບໍ່ຮູ້ເນາະ ເຈົ້າຊິລົງມື້ໃດແມ່ນບໍ່? ເອີ ເອກະສານກໍຍັງບໍ່ຮອດໃສ. ຍັງບໍ່ແລມັນ. ໂຍ ຍັງບໍ່ຄືເຮືອນນ້ອງແພນນະ ຍັງບໍ່ຄືເຮືອນນ້ອງແພນນະ ບໍ່ໄດ້ເຫິງວະ. ໄປບອກມື້ດຽວ ຕື່ນເຊົ້າມາໃສ່ແລ້ວວະ ລາວເຮັດວະ. ເຮົາຕ້ອງໄປແລ່ນເອກະສານຢູ່ໃສນີ້ ເຈົ້ານະ? ການໄຟຟ້າພຸ້ນຕິ? ພຸ້ນແລ້ວ ສົ່ງມາແຕ່ສູນເຮົາ. ຄົນເກົ່າຄົນເດີມ ພີ່ນ້ອງເອີຍເນາະ ເລື່ອງເຂົ້າໄຟຟ້າ. ຮຽບຮ້ອຍເນາະ. ມື້ວານນີ້ບ່າວຊຽງມາແຈ້ງງົບຕິ? ໂດຍ. ງົບເທົ່າໃດນຳເພິ່ນ? ມີເພິ່ນມີແຕ່ວ່າງົບ ຄັນນາຍບ້ານຢູ່ເຮືອນກໍຍາມກາງມື້ນີ້ສະບາຍ ຊິເມືອເລີຍ ການຈະມາອີກ. ຈັ່ງວ່າເດ້ໂຕນີ້ ເຈົ້າມີເບີລາວບໍ່? ຍັງ. ເບີອ້າຍໃນບ້ານນະ? ບໍ່ມີ. ບໍ່ມີຕິ? ໂດຍ. ໃສແມ່ເຈົ້າໄປໃສ? ໄປຮັບຈ້າງນະ. ຮັບຈ້າງຫຍັງນະ? ເອົາໄປຮັບຈ້າງ ໄປສົ່ງແຫ້ງ ລືມນະ. ຢ້ານແຕ່ເພິ່ນບໍ່ຢູ່ນະ. ກໍຍານນະປັດເຮືອປອກໄໝ. ມື້ອື່ນຈະມາເອົາກໍໄດ້ຕິອ້າຍ? ບໍ່ ເອີ ກໍຍັງມາ. ຫຶ? ເຈົ້າກໍຍັງມາບໍ່? ໃຜຍັງມາຢູ່ຕິ ມື້ ມື້ອື່ນນະ ມື້ອື່ນເຮົາກໍມາ ເຮົາກໍຢູ່ຢູ່. ເອີ ເອົາມາໃຫ້ເຮົາເລີຍ ເຈົ້າກາຍກໍເອົາມາພີ້ ມາເລີຍ ຝາກຢູ່ເຮືອນນາງແພນກໍໄດ້ ຝາກຢູ່ໃສກໍໄດ້. ອໍ ອັນນີ້ ແຕ່ພຸ້ນ ແຕ່ພຸ້ນມາພີ້. ເຮົາຄັນໄດ້ມື້ອື່ນ ເຮົາຜ່ານເມືອແລ້ວກະຝາກໄປເຮືອນນ້ອງແພນ ນ້ອງເອກກໍໄດ້. ກໍໄດ້ ຝາກຢູ່ໃສກໍໄດ້. ໂອເຄ ໂອເຄ ໄດ້ ໄດ້ເນາະ. ບໍ່ຝາກເຮືອນແຟນນີ້ ເຮືອນຄົກນີ້ກໍໄດ້ ເຮືອນອັນນັ້ນເດ້ ເຮືອນນ້ອງໄຊເນາະ ເຮືອນນ້ອງໄຊເນາະ. ເຮືອນນ້ອງໄຊກໍໄດ້. ເຮືອນໃຜກໍໄດ້ເນາະ ມີແຕ່ເອົາເບີເຈົ້າມາກໍໄດ້ມາ ມີແຕ່ວ່າມີຕິດຕໍ່ກັນເນາະ. 020 965 020965 08004 08004 ເນາະ. ແມ່ນ. ກໍຖືກເບີ ສ້າງໄດ້ຊື້ໃໝ່. ສ້າງໄພໂລດເນາະ ບໍ່ຕ້ອງເວົ້າຫຼາຍພີ່ນ້ອງເອີຍ. ອ້າຍສ້າງໄພໂລດ. ມີເບີເພິ່ນໄວ້ກໍດີຄືກັນໄດ໋ ແມ່ນ ຍາມນັ້ນນະ ຕິດຕໍ່ຫາເພິ່ນງ່າຍເນາະ. ອ້າຍຢູ່ບ້ານໃດນີ້ນະ? ບ້ານເມືອງຈັນ. ຈ້າ ຈ້າ ມີແຕ່ບໍ່ໄດ້ມີຫຍັງຕິເນາະ ມີແຕ່ວ່າມີແຄ່ນີ້ຕິເນາະ. ແມ່ນ. ແຕ່ວ່າ ແຄ່ນີ້ແຫຼະ. ເອີ ບໍ່ເປັນຫຍັງ ມີແຕ່ວ່າບໍ່ມີຫຍັງແຫຼະ ຢ້ານວ່າອ້າຍພາໄປວຽກ ອ້າຍໄປວຽກກ່ອນກໍໄດ້. ແມ່ນ. ໂດຍ ຂອບໃຈຫຼາຍໆນະເດີ ໂດຍ ໂດຍ ຂອບໃຈຫຼາຍໆເນາະ. ຈື່ບິນໂຕເຕຍກັບອາກີ ບິນມີເຊຍປະອຸເຕຍ ອອດຄືໝູ່ລຽງ ບິນໂຕເຂົາເຊຍເຂົາໄຜຫັ້ນເດ້ ບິນ ຮູ້ຈັກບິນນັ້ນ ແນວໃດ? ບິນເຂົາເຊຍເຂົາໄຜຫັ້ນເດ້ ໂຕເກົ່າກໍໄດ້. ເອີ ບິນລາວອະ. ເອີ ບິນກໍເຊຍປະອຸ. ເອີ ສຳຮອງເລີຍ. ຮະ? ກໍບິນກໍເຊຍປະອຸ ໂຕເຊຍປະອຸ. ເຮັດຕະເບິ່ງນະ ເຮັດໃບ ໃບ ເຮັດເຈາະ ແບບ ໃຊ້ ໃຊ້ແຕ່ເລີຍກີ ເອີ ຂໍນຳເຂົາ ເຂົາໃຫ້ ເຂົາເຊຍເລີຍ ເຮັດເງິນເຂົາບິນ. ອໍ ເອົາບິນໄຟໂຕເກົ່າທີ່ເຮົາຈ່າຍນັ້ນ. ແມ່ນ ແມ່ນ ແຕ່ເອົາໄປໃຫ້ເຈົ້ານຳ. ເອີ ໄດ້ເປັນທາງເດ້. ເອີ ຂໍບິນເຂົານີ້ກໍໄດ້ ເຂົາໃຫ້. ຂໍບິນຄົນທີ່ອັນນີ້ແຫຼະ ທີ່ຈະຕອບ ໄຟໃຊ້ຢູ່ແລ້ວເນາະ ທີ່ເພິ່ນຈ່າຍຄ່າໄຟ ຈ່າຍແລ້ວ. ທີ່ເພິ່ນຈ່າຍແລ້ວ ເອົາໄປໃຫ້ທາງຊ່າງໄຟເພິ່ນເນາະ. ອ້າຍລາວກໍຄົນລາວເທິງອີກເນາະ. ແມ່ນ. ສະບາຍຊະພີ່ນ້ອງເອີຍ ໄປແລ້ວກໍເວົ້າພາສາລາວເທິງເລີຍ. ຂອບມຸກຂອບໃຈອ້າຍຫຼາຍ ສະນັ້ນມັນຈະຟ້າວເຮັດວຽກເນາະ. ໂດຍ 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 ໂດຍ. ກະດາວ ກະດາວວ່າ ເຈີ ເຈີ ເຈີແລ້ວ. ມີຫຍັງເຈີມື້ນີ້? ອີ່ມແລ້ວ. ອໍ ບໍ່ກິນເຂົ້າແລ້ວກໍອີ່ມນະ. ເອີ ຫຍັງເຈີ? ກິນແລ້ວນີ້ແຫຼະກໍ ອີ່ມແລ້ວ ເຈີ ເຈີ ຈາເຈີ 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 ຄືກິນແລ້ວ ປະມານນີ້ພີ່ນ້ອງເອີຍເນາະ. ເອົາ ຂອບໃຈ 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 ຢູ່ດີມີແຮງ ບັນຊວນ ພີ່ນ້ອງເອີຍເນາະ. ບັນຊວນ ມີແຕ່ທາງນ້ອງນ້ຳເອົາໄປໃຫ້ນາຍບ້ານເຊັນເດີ. ໂດຍ. ແລ້ວກໍຄັນມັນແລ້ວ ແລ້ວກໍໃຫ້ໃຜກໍໄດ້ ໃຫ້ອ້າຍກໍໄດ້. ເຈາະມືດາວເຮີ້ຍ ໄປຄຽດເທື່ອຕະກີ້ ເຈາະມືໜ້າເລີຍເຈົ້າ. ເອີ ເຕົ້າມືໃໝ່ ເຈາະມືໃໝ່ ຈະເຈາະມືອາຍເມື່ອ ເອີ ມັນເຈາະມືໃໝ່ກໍເລີຍ ອໍ ກີ້ ກີ້ ບໍ່ໄດ້ ຈະໃຫ້ນ້ອງນ້ຳເຊັນຊື່ນຳບໍ່? ແລ້ວເອົາໃຫ້ເຂົາເຊັນໃສ່ຊື່ຂ້ອຍ. ໃສ່ ໄວ້ນີ້ບໍ່? ໃສ່ຊື່ນາມໂລດກໍແລ້ວ. ໃສ່ຊື່ເຈົ້ານັ້ນລະ ເພາະວ່າເຮືອນນີ້ກໍເປັນເຮືອນເຈົ້າ ໄຟທີ່ຊິເອົາເຂົ້າກໍເປັນຂອງເຈົ້າເນາະ. ແມ່ນ. ໂອເຄແຫຼະເນາະ. ມີຊື່ ມີເຟສບຸກບໍ່ ນ້ອງນ້ຳ? ເຟສບຸກເຈົ້າຊື່ຫຍັງ? ຊື່ ມາ ເອົາເຟສບຸກເຈົ້າມາດູ ເພາະວ່າມີແມ່ຄົນໜຶ່ງເພິ່ນຢາກໄດ້ເຟສບຸກນ້ອງນ້ຳນະພີ່ນ້ອງ. ຄ້າຍໆວ່າລາວຖາມວ່າ ເພິ່ນຢາກຝາກເງິນມາໃຫ້ຫັ້ນແຫຼະ ເພິ່ນຢາກຝາກເງິນມາໃຫ້ນ້ອງນ້ຳຫັ້ນແຫຼະພີ່ນ້ອງເອີຍ. ແລ້ວກະຄ້າຍໆວ່າເພິ່ນຢາກຕິດຕໍ່ສ່ວນໂຕຫັ້ນແຫຼະເນາະ. ກະແລ້ວແຕ່ເພິ່ນສະດວກພີ່ນ້ອງເອີຍເນາະ. ໂອເຄ ແຕ່ວ່າຖ້າເພິ່ນຮັບມາກະ ມານີ້ ແດດບໍ່ ກໍຮ້ອນ ເຫື່ອສັດເລີຍ. ກິນເຂົ້າກັບຫຍັງມື້ນີ້? ກິນຫອຍ. ກິນຫອຍ. ໂດຍ. ຫອຍ ໄປເອົາຫອຍມາແຕ່ໃສນະ? ອີ່ພໍ່ໄປລົງໜອງມື້ນັ້ນ. ອໍ ແຕ່ມື້ນັ້ນພຸ້ນ. ໂດຍ. ໂອ້ ແຊ່ໄວ້ບໍ່? ໂດຍ ແຊ່ກ່ອນ. ຊ່າງບໍ່ໄດ້ມາບໍ່ມື້ນີ້ນ້ອງ? ໂດຍ ມື້ອື່ນຊ່າງມາ. ຊ່າງຢຸດບໍ່ນີ້? ເຂົາໄປເຮັດຫ້ອງນ້ຳ. ໄປເຮັດຫ້ອງນ້ຳນ້ອງປູນາບໍ່? ໂດຍ. ບໍ່ໄດ້ມີຫຍັງເລີຍເນາະ ເຫຼືອແຕ່ບັນໄດນີ້ບໍ່ນີ້? ໂດຍ ມີແຕ່ເຫຼືອບັນໄດ. ແລ້ວບໍ່ສຽງໃຫ້ເພິ່ນ ລາວຕໍ່ສຸດໂຕນັ້ນນະ ຢູ່ອັນນັ້ນ ຂ້າງໃນນະ ບ່ອນຫ້ອງນະ ຍັງບໍ່ສຸດ. ຍັງເຫຼືອ. ແຕ່ວ່າໄມ້ຕອກເຮືອນຊານນ້ອງນ້ຳນີ້ແທບຈະບໍ່ເຫຼືອເລີຍເດ້ພີ່ນ້ອງເນາະ ຖືວ່າເກືອບເປະອີ່ຫຼີເນາະ. ໄມ້ເຮືອນນ້ອງ ເວົ້າຂໍໂທດ ໄມ້ເຮືອນນ້ອງແພນຍັງເຫຼືອຫຼາຍຢູ່ ອັນເທີຊ່າງເພິ່ນໃຫ້ຊ່າງງານນະ. ໂອ້ ນີ້ເພິ່ນຈັບໃສ່ແໜ້ນໜາດີເດ້ນີ້. ບໍ່ ເພິ່ນສັ່ງໃຫ້ ສັ່ງໄມ້ແບບເປະອີ່ຫຼີເດ້ພີ່ນ້ອງເອີຍ ແບບມີແຕ່ວ່າມັນບໍ່ພໍອີກໜ້ອຍແຫຼະ ເພິ່ນສັ່ງເອົາ. ເພິ່ນຄຳນວນໄດ້ດີເນາະ. ແມ່ນ ເຮືອນເນາະ ເຮືອນເຂົາ ອັນ ນ້ອງວິກໍເຫຼືອບໍ່? ເຫຼືອ ເຫຼືອຈົນເອົາໄດ້ມາເຮັດຕຽງ. ໂອ້ ແປ້ນກໍຈົນໄດ້ເຮັດຕຽງນອນນຳ. ເຮືອນນ້ອງອັນແພນກໍເຫຼືອຫຼາຍພີ່ນ້ອງເອີຍ ໄມ້ແປ້ນເນາະ ອັນໄມ້ເຮືອນນະ ຈົນເຮັດແບບວ່າ ເກືອບຊິວ່າເຮັດຮ້ານອີ່ຫຍັງກໍໄດ້ເດ້ ເຮືອນນ້ອງເພິ່ນນະພີ່ນ້ອງເອີຍ. ແລ້ວກໍມີ FC ເພິ່ນວ່າໃຫ້ບ່າວຍາວ ຄືວ່າຄືເອົາອັນສີມາທາເຮືອນນ້ອງແພນ ອັນເຮືອນນ້ອງແພນມາທາ ເພາະເຮືອນນ້ອງນ້ຳທາເບິດແຫຼະພີ່ນ້ອງເອີຍ ຊິທາໂຕໃດ? ບໍ່ມີແນວທາເລີຍເດ້ ພຸ້ນແຫຼະ ໄວ້ຫຼັງອື່ນພຸ້ນແຫຼະພີ່ນ້ອງເນາະ ໄວ້ເຮືອນຊານຫຼັງອື່ນພຸ້ນແຫຼະເນາະ. ບໍ່ໄດ້ມີຫຍັງເດ້ ທາກໍເບິດແຫຼະ. ຈັກແລ້ວກໍ ເພິ່ນຊິທາເສົາ ຈັກແລ້ວຊິທາເສົາເນາະ ໃຜຊິທາ ໃຫ້ພໍ່ນ້ອງນຸ່ງເຈົ້າທາເອງເດ້ເນາະ. ໂດຍ. ແມ່ບຸນຖາມຫຍັງກິນນີ້ຄືໄຫ້? ບໍ່ຖາມຫຍັງ ດີໃຈ. ດີໃຈກໍໄຫ້ ເສຍໃຈກໍໄຫ້ ເປັນນ້ຳຕາທີ່ດີໃຈເນາະ ບັດນີ້. ໂດຍ. ປົກກະຕິເພິ່ນນະພີ່ນ້ອງເນາະ ຕື່ນຕັນພີ່ນ້ອງ ຕື່ນໃຈເນາະ. ອັນແມ່ໄປຮັບຈ້າງ ພໍ່ກໍໄປກັນບໍ່? ບໍ່ ໄປສົ່ງແຮງ. ພໍ່ກໍໄປສົ່ງແຮງ. ອີ່ພໍ່ໄປນັ້ນ ເຂົາເຮັດວຽກເຮືອນອ້າຍຂ້ອຍ ອ້າຍລູກປ້າ ຈັກວຽກຫຍັງເຂົາເຮັດ ຂ້ອຍບໍ່ຮູ້ຄືກັນ. ວຽກຮີດອີກແລ້ວ. ໂດຍ. ມີແຕ່ວຽກຮີດເດ້ພີ່ນ້ອງເອີຍ ບ້ານເພິ່ນນີ້ເນາະ. ແຜ່ນໄມ້ໂຊລາກໍເຫຼືອສ່ຳນີ້ເນາະ. ໂດຍ. ພີ່ນ້ອງເອີຍ ແທບວ່າຈະບໍ່ມີເປັນແຜ່ນເລີຍພີ່ນ້ອງເອີຍເນາະ. ຄັກ ໄມ້ຕອກກັນນະ ຊິມີຫຍັງນະ ເຫຼືອຂະຫຼໍຂະແຫຼ ແທບຈະບໍ່ໄດ້ແບບວ່າເຫຼືອເລີຍນະພີ່ນ້ອງ ເຮືອນນ້ອງນ້ຳນະ. ລຸ້ນແບບເຮັດຫ້ອງນ້ຳກໍຈັບຫາມາໃສ່ອຸກທຶກນະພີ່ນ້ອງ. ເອົ້າ ຊ່າງເພິ່ນແບບວ່າໂຕໃດມັນອັນນັ້ນນະ ໄມ້ໜ້າ ສົມມຸດເພິ່ນຊິເອົາໄອ້ໄມ້ 48 ມັນເຫຼືອໄມ້ໄອ້ໜ້າ 10 ເພິ່ນກໍປາດໃສ່ໃຫ້ໄດ້ວ່າຫຍັງ. ເພິ່ນປາດໃສ່ໃຫ້ນຳ. ເພິ່ນປາດໃຫ້ໂລດຕິ? ແມ່ນ ແບບວ່າເພິ່ນບໍ່ໄດ້ວ່າສັ່ງມາໃໝ່ ໂຕໃດ ໂຕນີ້ເຫຼືອ ສ່ວນໂຕນີ້ເຫຼືອ ເພິ່ນກໍປາດໂຕນີ້ໃສ່ໃຫ້ເລີຍ. ອັນນັ້ນ ຊອຍໃສ່ໃຫ້ເລີຍ. ອັນນັ້ນໂລດໃຫ້ປາດໃຫ້ກໍບໍ່ປາດຕິ? ໂດຍ. ຊີ້ແຫຼະພີ່ນ້ອງເອີຍເນາະ ຫຼາຍຄົນຫຼາຍເປັນເນາະ. ກໍຄັກແຫຼະແບບນີ້ ຄັກ ເຮືອນນ້ອງນ້ຳນີ້ງາມພີ່ນ້ອງ. ງາມ ພີ່ນ້ອງເນາະ ງາມ ແໜ້ນໜາດີເນາະ ເຮືອນເພິ່ນພີ່ນ້ອງເນາະ. ຂະໜາດວ່າໄມ້ບໍ່ໄດ້ມາດຕະຖານປານໃດນີ້. ໂດຍ. ຖ້າໄມ້ດີໆງາມໆແດ່ນີ້ ແຮງຄັກກວ່ານີ້ເນາະ. ການຕໍ່ໄມ້ຕໍ່ຫຍັງກະແນບນຽນ ຄັກເນາະ ຄັກພີ່ນ້ອງ. ຄັກໆ. ຄືເຮືອນນ້ອງແພນນັ້ນ ທັງຊິຄັກກວ່ານີ້ພີ່ນ້ອງເນາະ ເພາະວ່າໄມ້ຄັກຫຼາຍເຮືອນ ແມ່ນ ເພາະວ່າໄມ້ເພິ່ນຕາກໄວ້ດົນເດ້ ແມ່ນ ໄມ້ມັນເປັນໄມ້ແຫ້ງ ໄມ້ແຫ້ງໄມ້ງາມເນາະ. ຟັງເບິ່ງພີ່ນ້ອງເອີຍ ເພິ່ນຊິໄດ້ເຂົ້າມື້ໃດເນາະ. ເຂົ້າມື້ໃດກໍບໍ່ເປັນຫຍັງດອກ ເພິ່ນມາ ແຕ່ວ່າບໍ່ຍາວບໍ່ຢູ່ກໍໃຫ້ເພິ່ນມາເຂົ້າເລີຍ ເຮົາໄດ້ດຳເນີນການໄດ້. ສ່ວນເລື່ອງເງິນເລື່ອງຄຳກໍມີແຕ່ວ່າທາງບໍ່ຍາວເອງກັບມາພຸ້ນແຫຼະເນາະ ຊິເປັນຄົນຈ່າຍ. ແລ້ວກໍສ່ວນເລື່ອງງົບໄຟນຳບໍ່ຊຽງນີ້ກໍມີແຕ່ວ່າທາງບໍ່ຊຽງລາວຊິໄປເຮັດແນວອື່ນກໍບໍ່ເປັນຫຍັງພີ່ນ້ອງເອີຍ ຫຼືວ່າບໍ່ຊຽງຊິເປັນຄົນຈ່າຍໄຟ ບໍ່ຍາວເຮັດແນວອື່ນກໍໄດ້ເນາະ. ບໍ່ຍາກດອກພີ່ນ້ອງເອີຍ ເລື່ອງງົບນະເນາະ ມັນຕຳກັນພີ່ນ້ອງເອີຍ. ຍັງອີກຫຼາຍຢ່າງຢູ່ຕິ ຫ້ອງນ້ຳແຫຼະສຳຄັນ ບໍ່ໄດ້ເອີຍ ເອົາລັບຕໍ່ໄປ ເລື່ອງຮັກສາຄວາມສະອາດອະນາໄມ ເພາະວ່າຝົນຕົກລົງມານີ້ ຮູ້ສຶກວ່າກິ່ນມັນແຮງຢູ່ນີ້. ກິ່ນເຈົ້າ ຂອງເຈົ້າບໍ່? ບໍ່. ເອົ້າ ແມ່ນບໍ່? ບໍ່ ຂ້ອຍໄກ. ໄກບໍ່ເຈົ້ານະ? ຈາກໂຕທີ່ແຫ້ງໆ ຝົນຕົກມາໃສ່ກໍຢູ່ເນາະ. ມັນປຽກເນາະ ປຽກ ໂອ້ຍ ນະ ກິ່ນ ບໍ່ເດ້ ກິ່ນຫຸຍອອກມາຢູ່ເດ້ພີ່ນ້ອງເນາະ. ເອົາ ຖືວ່າເປັນຂ່າວດີເນາະພີ່ນ້ອງເອີຍ ເລື່ອງຟືນເລື່ອງໄຟເລື່ອງນ້ຳກໍຊິດຳເນີນການແລ້ວພີ່ນ້ອງເອີຍ. ກໍມີແຕ່ຊື້ຫຼອດຟືນຫຼອດໄຟຫັ້ນແຫຼະ ເພາະນ້ອງເອົາມາໃສ່ເນາະ. ຊື້ມາເພີ່ມອີກສາມຫຼອດເນາະ ກະຕໍ່ເພິ່ນຢູ່ພີ່ນ້ອງ ເຮົາກໍຕໍ່ໄດ້ສ່ຳນັ້ນແຫຼະເນາະ ເຮົາບໍ່ກ້າຕໍ່ຫຼາຍພີ່ນ້ອງເນາະ. ເພາະວ່າແຕ່ລະເຮືອນເພິ່ນກໍສ່ຳນັ້ນເນາະ. ເຮືອນນີ້ຄືຊິພິເສດແທ້ວ່າຊັ້ນນະເນາະ ເພາະວ່າເຮົາໃສ່ມາແຕ່ລະເຮືອນກະ ເພິ່ນກໍໃສ່ໃຫ້ສ່ຳນັ້ນນະເນາະ ມັນຢູ່ມາດຕະຖານເພິ່ນສ່ຳນີ້ໄປຊະພີ່ນ້ອງເອີຍ. ມາດຕະຖານເພິ່ນສ່ຳນີ້ ອັນຫຼອດຟືນຫຼອດໄຟເນາະ ປັກຟືນປັກໄຟກະ ກະລານກະມີແຕ່ຊ່ອງດຽວຫັ້ນແຫຼະເນາະ. ເປັນຫຍັງດອກເດ້ ເຮົາຈັ່ງໃຫ້ເພິ່ນແລ່ນທີຫຼັງເອົາກໍໄດ້ພີ່ນ້ອງເນາະ ບໍ່ໄດ້ຊີຣຽສດອກ. ພວກປັກຟືນປັກໄຟເຮົາກໍຊື້ເອົາ ມາສຽບເອົາເນາະ. ໂດຍ. ໃກ້ຊິຮອດມື້ຮອດຍາມຂຶ້ນເຮືອນຂຶ້ນຊານ ແຮ່ງດີໃຈແລ້ວບາດນີ້ເນາະ. ຊິວ່າສຳເລັດແລ້ວບາດນີ້ ບໍ່ໄດ້ມີຫຍັງເລີຍເນາະ. ສ່ວນອັນນີ້ກໍຕອກອອກເນາະ ມັນບໍ່ງາມເນາະ ຕອກອອກກໍໄດ້. ອັນນີ້ໃນເສົາມັນນີ້ ໂອ້ຍ ຕອກເບິດແລ້ວ ບໍ່ແລ້ວ ສ້າງເພິ່ນແລ້ວເບິດແລ້ວ ພວກໄມ້ພວກຕອກ ແລ້ວມັນໜັກ ມີເບິດດອກພີ່ນ້ອງ ແນວຫ້ອຍແລ້ວບໍ່ແລ້ວນະ ຈັກກໍຍັງເປັນຍຸງຍາງຢູ່ເລີຍ. ຂະໜາດທັນໄດ້ຂຶ້ນນະນີ້ ເຫັນບໍ່ ຢູ່ໃນຄື ໜີບໄວ້ຕິ ໜີບລະ ມັນບໍ່ມີຫຍັງໄວ້ເດ້. ເພາະແຕ່ວ່ານີ້ຕອກອອກອັນນີ້ ມັນບໍ່ງາມ ອອກໝົດ. ກໍເລີຍ ເອົ້າ ລາວຖິ້ມເສື້ອງາມໄວ້ເນາະ ລາວບໍ່ຄິດຮອດບໍ່ເສື້ອງາມລາວນີ້. ອໍ ເສື້ອງາມ ງາມເລີຍນີ້. ຍັງຊົງຖືກຍັງເຫັນ. ເອົາ ລາວທຳຄວາມສະອາດເດ້ ລາວທຳຄວາມສະອາດບ້ານໃໝ່ ສະອາດບ້ານໃໝ່. ເພິ່ນນັ່ງຖູເລີຍບໍ່? ໂດຍ. ນັ່ງຖູເລີຍ. ຂ້ອຍແລ້ວບອກລາວ ຖ້າວ່າຢາກໃຫ້ມັນງາມກະນ້ອງອະນາໄມເຊັດເອົາເດີວ່າ. ເພາະວ່າຂ້ອຍເຫັນຕອນເຮືອນນ້ອງປູນານະ ພໍ່ລາວທຳຄວາມສະອາດຕະຫຼອດເດ້ ເວລາຕອກໄປລາວກໍເຊັດນ້ຳກົ້ນ ເຫັນເຫຼື້ອມງາມເດ້ເຮືອນນ້ອງປູນາ ເຫັນບໍ່? ມານີ້ມີແຕ່ວ່າຮັກສາອະນາໄມເອົາເນາະ ເຈົ້າກະບໍ່ໃຫ້ມັນ ເພື່ອມັນຊິເຊນີ້ ຈົນເຈົ້າໄດ້ລູກໄດ້ເຕົ້າພຸ້ນແຫຼະບັດນີ້ນະ. ເຫິງເຕີບຢູ່ດອກເນາະ ເຫິງເຕີບຢູ່ດອກພີ່ນ້ອງ ເຮືອນ ເຮັດເຮືອນຊານຫຼັງໜຶ່ງເພື່ອມັນຊິເພນະບັດນີ້ນະ. ແມ່ນ. ບັດນີ້ມັນບໍ່ໄດ້ລົງງ່າຍໆເດ້ບັດນີ້ພີ່ນ້ອງເອີຍເນາະ. ຢູ່ ຄັນວ່າໄດ້ມາເຮົາບໍ່ຮັກສາກະ ມັນກໍບໍ່ດົນຄືກັນນະ. ໂດຍ ເຮືອນຊານກະ. ແມ່ນ. ເຮົາຕ້ອງຮັກສານຳ. ຫາກແຕ່ທາງພີ້ເພິ່ນຍັງນິຍົມໃສ່ເສົານັ້ນເນາະ. ໂດຍ. ສ່ວນມາກເສົາຕົວນີ້ຊິໄປກ່ອນ ເສົາມັນຈະເອັນພີ່ນ້ອງເອີຍ. ຄັນໄດ້ເທພື້ນກໍຄືຊິຄັກຢູ່. ມັນກະຊິນານອຽງ ໄດ້ເທພື້ນຢູ່ເນາະ. ໄປ ມີແຕ່ຊິໄປແລ້ວບັດນີ້ ໄປ ໄປແລ້ວ. ໄດ້ແລ້ວເດ້. ກິນເຂົ້າ ເອົ້າ ກິນນ້ຳກ່ອນ. ມີຫຍັງໃຫ້ກິນນະ? ໄປຍໍມາ ຍໍມາ ປາກະປ໋ອງ ປາກະປ໋ອງນີ້ແຫຼະ. ເອົ້າ ສະພີ່ນ້ອງເອີຍ ມີແຕ່ວ່າເລື່ອງຟືນເລື່ອງໄຟກະເປັນທາງຜູ້ໃຫຍ່ເດີນ້ອງຫຼ້າເດີ. ໂດຍ. ເປັນທາງຜູ້ໃຫຍ່ພອນພົດຄືເກົ່າເນາະ ທີ່ເພິ່ນໄດ້ສົ່ງເງິນມາເນາະ ຈຳນວນ 10,000 ບາດ ພີ່ນ້ອງເອີຍເນາະ. ມີແຕ່ວ່າໃຫ້ທາງນ້ອງນ້ຳນີ້ກ່າວຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເດີນ້ອງເດີເນາະ. ໂດຍ. ມີແຕ່ວ່າໃຫ້ເພິ່ນຢູ່ດີມີແຮງແຫຼະເນາະນ້ອງເນາະ. ໂດຍ. ຂອບໃຈທາງຜູ້ໃຫຍ່ໃຈດີເດີ ທີ່ຊົດຊ່ອຍນ້ອງນ້ຳ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ. ແລະ ຂອບໃຈທາງບ່າວຍາວນຳເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ ສາທຸເນາະ. ເອົ້າ ມີແຕ່ວ່າອີກບໍ່ດົນບໍ່ນານດອກພີ່ນ້ອງເອີຍ ແມ່ນໄດ້ຂຶ້ນເຮືອນຂຶ້ນຊານໃໝ່ແນ່ນອນເນາະ. ການໄຟຟ້າພີ່ນ້ອງເອີຍ ຈັບແນ່ເນາະ. ໃສ່ ບໍ່ມີມືບາດນີ້ ຕ້ອງນວດໃຫ້ແດ່. ໂອເຄ ໄປຊະ ມີແຕ່ວ່າອ້າຍອອກໄປປ້າກ່ອນເດີ ເດີ. ໂດຍ. ໄປຊະພີ່ນ້ອງເອີຍ ທາງບ່າວຍາວເອງກໍຕ້ອງ ປ້າດໂທ້ ໜ້ອຍໜຶ່ງເນາະ. ສູງເລີຍ. ສູງດີບໍ່? ໂດຍ. ໄປ ມີແຕ່ວ່າໂອເຄ ທາງບ່າວໄລເນາະ. ໂດຍ. ຊິໄປຄືກັນລະ. ໂດຍ. ສະບາຍດີເດີ. ເອົາໄມ້ແດ່ ບໍ່ເອົາບໍ່ໄມ້ນີ້. ເອົາ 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 ເອົາ. ໄປຊະພີ່ນ້ອງເອີຍ ທາງບ່າວຍາວກໍຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ຊື່ວ່າໃນນາມພອນເພັດ ຂໍໃຫ້ເພິ່ນຢູ່ດີມີແຮງເດີເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ລາບລື່ນຕະຫຼອດປີ ແລະ ຕະຫຼອດໄປ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີເນາະ. ສຳລັບຄລິບນີ້ ຖ້າບ່າວຍາວເວົ້າຫຍັງຜິດພາດໄປ ຫຼື ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມເນາະ ບ່າວຍາວຕ້ອງກາບຂໍໂທດ ແລະ ຂໍອະໄພຫຼາຍໆເດີເນາະ. ຂອບຄຸນ ຂອບຄຸນ FC ທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ໄປແລ້ວ ສະບາຍດີ.